ປີດພາບມາກໍຢູ່ດົງໝາກງຽວເດີພີ່ນ້ອງເດີເນາະ. ສະບາຍດີ FC ສະບາຍດີ ສະຫວັດດີ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີ. ຫວັງວ່າຫຼາຍຄູ່ຫຼາຍຄົນກໍຍັງຊິຈົດ ຍັງຊິຈຳເນາະ ບ້ານຂອງອ້າຍຈ່ອຍໄດ້ພີ່ນ້ອງເອີຍເນາະ ອ້າຍຈ່ອຍ ແລ້ວກໍບ້ານນ້ອງແຕ ນ້ອງຕຸກ ນ້ອງຕິກເນາະ. ຫຼັງຈາກທີ່ຄອບຄົວເພິ່ນກໍແບບວ່າ ເຂົາຮຽກວ່າເກີດເຫດການທີ່ບໍ່ຄາດຄິດນີ້ແຫຼະພີ່ນ້ອງເອີຍເນາະ. ຄອບຄົວແຕກແຍກກໍແມ່ນຂາດເສົາຫຼັກຄອບຄົວ ກໍຄືຜູ້ເປັນເມຍລາວຕາຍໄປເນາະ. ລູກກໍມີຜົວແດ່ນີ້ ກໍໄປຢູ່ໄປແຍກຍ້າຍໄປຄົນລະທິດລະທາງ ປ່ອຍໃຫ້ເຮືອນນີ້ເປັນເຮືອນຮ້າງເຮືອນເພແລ້ວ. ບາດນີ້ເພິ່ນໄດ້ກັບມາອີກເທື່ອໜຶ່ງພີ່ນ້ອງເອີຍ ຫຼັງຈາກທີ່ເຮົາໄດ້ຍິນວ່າອ້າຍຈ່ອຍນີ້ລາວໄປມີເມຍໃໝ່ ແຕ່ວ່າໄດ້ປະກັນອີກແລ້ວເດ້ ຄົນທີ່ລາວມີເມຍໃໝ່ນະ ຄົນທີ່ລາວໄປເອົາໃໝ່ນະ ໄດ້ປະກັນອີກແລ້ວເນາະ. ແລະເພິ່ນເລີຍກັບມາຢູ່ເຮືອນນີ້ບາດນີ້ ຟືນໄຟກໍບໍ່ມີ ນ້ຳໃນກໍຈັກຊິໃຊ້ແນວໃດ ກອກກະເພລະຜູ້ ເບິ່ງກອກ ໃຫ້ເບິ່ງກອກນີ້ໜ້ອຍໜຶ່ງ. ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍເຫຼືອຕົງນີ້ເນາະ ນີ້ນະ ນີ້ກອກນີ້ ຊ່ວຍເຫຼືອນ້ອງແຕນຳຫັ້ນແຫຼະເນາະ ພໍ່ນ້ອງແຕເດ້. ກອກກະເພກະພັງ ເຫຼືອແຕ່ທໍ່ ເຈົ້າວ່າທໍ່ຕັນອີກຊະບໍ່ຈັກ. ເຮືອນກໍມີແຕ່ຂີ້ງົວເນາະ ຄືວ່າບໍ່ມີງົວ ຫາກຂີ້ງົວເຕັມຢູ່ ເຕັມກ້ອງຕະລ່າງຢູ່ ຈັກໄປເອົາມາແຕ່ທາງໃດຂີ້ງົວນີ້. ອ້າວ ສະບາຍດີ ສະບາຍດີເບິດສູ່ຄົນນັ້ນແຫຼະ ອັນ ສອງໜຸ່ມນຳ. ໂອ້ ຂໍອະນຸຍາດເນາະ ຂຶ້ນເຮືອນຂຶ້ນຊານເພິ່ນຄັ້ງແລກເດ້ ບໍ່ເຄີຍຂຶ້ນມາຈັກເທື່ອ. ໂອ້ຍ ພໍ່ແພດຄືກັນ ຄືແປນຄັກແທ້ເຮືອນເຈົ້ານີ້ ຈ້າງກວ້າງ ເນາະ ໂລ່ງອີ່ຫຼີໃດ໋. ອັນນີ້ໄມ້ເຮົາ ໂທ້ ເນາະ ລາວກໍແບບ ລາວອ້ວນໃດ໋. ແມ່ນ ລາວອ້ວນຂຶ້ນໃດ໋ ມີຊີ້ນມີໜັງ ໜ້າມີສີມີວັນແດ່ຈັກໜ່ອຍ. ແຕ່ກ່ອນສະແດງວ່າລາວຈ່ອຍກວ່ານີ້ແມ່ນບໍ່? ບໍ່ ເພິ່ນຖືກວຽກເດ້ ລາວຈະຖືກວຽກ ເພາະວ່າເຫັນເພິ່ນຄັ້ງແລກເດ້ນີ້ນະ. ເຮົາກໍເຫັນຄັ້ງແລກຄືກັນ ຕອນນັ້ນເພິ່ນຖືກວຽກ ເພິ່ນກໍຊິຈ່ອຍຜອມແດ່ຈັກໜ່ອຍ. ໂອ້ ເນາະ ເພິ່ນຜອມຫອມແຮງ ທຳມະດາແຫຼະ ຄົນເຮົາຖືກວຽກ. ກິນເຂົ້າເຊົ້າແລ້ວບໍ່ອ້າຍຈ່ອຍ? ກິນແລ້ວນະ ອ້າຍຈ່ອຍບໍ່? ອັນນີ້ເດ້ຊະ ອັນນີ້ກໍອ້າຍຈ່ອຍ ຈ່ອຍຄືກັນ ຈ່ອຍສອງຈ່ອຍມາເຈີກັນບາດນີ້ ໄປນັ່ງໃກ້ກັນພຸ້ນ ແລ້ວຈ່ອຍ ໄປນັ່ງຮຽງກັນເບິ່ງດູຫາ ແລ້ວກໍຖາມກັນວ່າເປັນແນວໃດ ຖາມເຖິງຊີວິດ ສາລະສຸກທຸກດິບຫັ້ນແຫຼະ ເປັນຈັ່ງໃດ ໄປໄດ້ລູກໄດ້ເມຍ ໄປເອົາລູກເອົາເມຍເປັນຈັ່ງໃດ ກໍວ່າແຕ່ ມີພະຍານຮັກນຳກັນຢູ່ບໍ່ ກໍຖາມໄປ ຍັງຮັກແພງກັນດີບໍ່ ຫຼືວ່າໄປກັນບໍ່ໄດ້ ເລີກລາກັນໄປບໍ່ ຫຼືວ່າຈັ່ງໃດ ກໍຖາມໄປ. ອັນນີ້ເຮົາຊິມາຖາມກ່ຽວກັບຫຍັງນີ້ ກ່ຽວກັບລູກສາວເພິ່ນບໍ່ ຫຼືຊິໂຕເພິ່ນເອງ? ແມ່ນ ເຮົາແບບວ່າມາຖາມແບບກ່ຽວກັບລູກສາວເພິ່ນຫັ້ນນະ. ແບບວ່າທາງພໍ່ນີ້ກໍພໍຊິຮູ້ເລື່ອງລາວຢູ່ບໍ່ ວ່າເປັນແນວໃດ? ກໍຮູ້ຢູ່ ກໍຮູ້ ເພາະບໍ່ຮູ້ຈັກຫຼາຍ. ໂອ້ ຄ່າວໆບໍ່? ພໍຄ່າວໆ ອັນ ພໍ່ນີ້ຊິບໍ່ຮູ້ຄັກສ່ຳສອງຄົນນັ້ນດອກ ແມ່ນ ສອງຜົວເມຍເຂົາເນາະ. ແມ່ນ ສ່ຳລູກສອງຄົນວ່າຊັ້ນຊະ ເລື່ອງທີ່ວ່າຮູ້ເຖິງຄວາມເລິກຄວາມໃນຫັ້ນນະ ຄວາມໃນ ຄືຊິບໍ່ສ່ຳລູກທັງສອງ. ແມ່ນ ເລື່ອງລາວມັນພໍຊິເປັນໄປແນວໃດພໍ່? ມັນແບບວ່າເລີ່ມຕົ້ນແລ້ວ ພໍ່ຮັກລະມາແລ້ວ ພໍ່ຮັກລະໃຫ້ໄປຮັບຢູ່ວຽງ. ໄປຮອດວຽງພຸ້ນ. ແມ່ນ ໄປກໍໄປກັນເບິດທຸກຄົນ ໄປກໍໄປນຳກັນ ໄປນຳກັນ ຜົວກໍໄປນຳຫັ້ນນະ ບໍ່ແມ່ນວ່າໄປແຕ່ນ້ອງ. ໄປແລ້ວກໍມາແຕ່ວຽງແລ້ວ ເພິ່ນລະລົງສະຫວັນອີກນະ ລະເພິ່ນໃຫ້ໄປສະຫວັນນຳ ໃຫ້ໄປນຳເບິດ ໄປນຳກັນອີກວ່າ. ໂອ້ ທັງຜູ້ຜົວນ້ອງແຕລະບໍ່ໄປ. ມີແຕ່ໄດ້ເວົ້າກັນວ່າກັບເມຍວ່າ ໃຫ້ເມຍໄປ. ເມຍກໍບອກວ່າໄປອາທິດເຫິງເດີ ວ່າປະມານທິດຈັ່ງໄດ້ມາ. ໂອ້ ເພື່ອແລ້ວວຽກວ່າ ກໍຕົກລົງໃຫ້ເມຍໄປ. ແມ່ນ ເພິ່ນກໍເວົ້າ ເຫິງກໍເຫິງ. ບັດແລ້ວລົບມາແຕ່ສະຫວັນ ເພິ່ນວ່າຜິດກັນ ເພິ່ນວ່າ. ອ້າວ ເມຍໄປຫາຢູ່ໝ່ອງສີດຢາ ມີແຕ່ບອກເມຍວ່າ ເຂົ້າເມືອເກັບເອົາເຄື່ອງແລ້ວເມືອໂລດເດີວ່າ. ຜົວນະວ່າບອກນະ? ແມ່ນ. ຫຼັງຈາກຊິໄປກໍມາເອົາຜູ້ຂ້າແລ້ວໄປເຝົ້າເຮືອນໃຫ້. ໄປເຝົ້າເຮືອນ ບັດນີ້ ບັດທາງເມຍຖາມວ່າ ໂທຫາເມຍວ່າ ເພິ່ນໄດ້ຊິມາ ເອົາມາແນວໃດ ຄືວ່າພໍ່ເຝົ້າໃຫ້ຢູ່ເຮືອນກໍໄດ້. ເຜົາເຮືອນກໍມີແຕ່ໝາວ່າ. ມີແຕ່ໝາເຜົາວ່າ. ບັດນັ້ນທາງນ້ອງແຕຖາມ ໝາແນວໃດຄືວ່າພໍ່ເຜົາໃຫ້ຢູ່ ຜູ້ໃດເຜົາກໍໝາເບິດຫັ້ນແຫຼະວ່າ. ອ້າວ ກໍມັນ ໂຕ ເວົ້າແນວນີ້ກໍເວົ້າເນາະ ກໍຄື ເອົ້າ ຂໍຖາມຕົງໆ ແບບລັກສະນະ ທັດສະນະນິໄສຂອງລູກເຂີຍຜູ້ນີ້ເປັນແນວໃດຫັ້ນນະ ທີ່ຜ່ານມາກໍດີຢູ່ບໍ່ ຫຼືວ່າເປັນແນວໃດ? ກໍທີ່ຜ່ານມາກໍວ່າດີຢູ່. ໂອ້. ກັບມັນອີກອັນໜຶ່ງກໍແບບມັນບໍ່ໄດ້ຢູ່ໃກ້ກັນຫັ້ນນະ ບໍ່ໄດ້ຢູ່ນຳກັນເນາະ. ແມ່ນ ກໍເລີຍບໍ່ເຫັນ ເຮົາຢູ່ໃກ້ກັນເລີຍ ເຂົາເປັນຈັ່ງໃດຫັ້ນນະ ເຫິງໆ ຈັ່ງມາຫາກັນເທື່ອໜຶ່ງ. ແມ່ນ ນິໄສປານໃດ ຫຼືບາງທີກໍຜູ້ເປັນລູກນີ້ກໍອາດຈະບໍ່ເຄີຍເວົ້າເຄີຍເລົ່າສູ່ພໍ່ຟັງເບິດ. ແມ່ນ ເປັນແນວໃດແນວໃດ ບາງທີເຂົາກໍຊິເກັບໄວ້ແດ່ນະ. ຊາໄດ້ຍິນບ່າວໄລເວົ້ານີ້ວ່ານ້ອງແຕນີ້ໄປຊ່ອຍວຽກພໍ່ຮັກຢູ່ທາງບ້ານໂຄກແລງວ່າຊັ້ນ. ແມ່ນ ເພິ່ນແຕ່ງງານວ່າຊັ້ນນະ. ເອົ້າ ວ່າຊັ້ນ ສ່ຽວບ່າວຈ່ອຍນະບໍ່? ແມ່ນ ສ່ຽວ ແຕ່ງງານກັບນ້ອງແດງວ່າຊັ້ນ. ບາດນີ້ລະໄປຊ່ອຍວຽກຊ່ອຍງານປະມານທິດໜຶ່ງ ຄືພໍ່ເວົ້ານີ້ແຫຼະ. ແລ້ວນີ້ ທາງບ່າວໄລນະໄປເຫັນອັນ ເພິ່ນນັ່ງຮຽງກັນກັບຜູ້ບ່າວຫັ້ນນະ ກິນໝູກະທົບກະທະ ນັ່ງຮຽງກັນແຫຼະ ແລ້ວກໍມີຂໍ້ຄວາມຢູ່ຂຽນລົງໃນຫັ້ນນະນະ ວ່າຂ້ອຍຮັກເຈົ້າມາແຕ່ດົນແລ້ວ ຈັ່ງຊັ້ນຈັ່ງຊີ້ຫັ້ນນະ. ອໍ. ບ່າວໄລມີຫຼັກຖານແນວນັ້ນຫັ້ນນະ. ແລະຫຼັກຖານນະ ໄດ້ເອົາມາເປີດອອກສື່ຢູ່ບໍ່? ແຕ່ວ່າຍັງບໍ່ໄດ້ເປີດອອກສື່. ອໍ ແຄ່ເວົ້າຊື່ໆ. ແມ່ນ. ອໍ ເວົ້າໄປລອຍໆຊື່ໆ ບໍ່ໄດ້ເອົາຫຼັກຖານເອົາມາສະແດງຕໍ່ສື່ມວນຊົນແນວນີ້ນະ. ໂດຍ ແຕ່ວ່າຫຼັກຖານນະມີ ວ່າມີ. ແມ່ນ ແຕ່ວ່າເຮົາກໍເຫັນຫັ້ນນະ. ແຕ່ວ່າເຮົາບໍ່ໄດ້ເອົາອອກຊື່ໆ. ແຕ່ວ່າການແຊັດການຫຍັງນີ້ຊິບໍ່ມີ ເພາະວ່າລາວລົບອອກໄປວ່າຊັ້ນນະ ທາງບ່າວໄລເວົ້າ. ເຫັນແຕ່ຮູບຊື່ໆ. ແມ່ນ ເຫັນແຕ່ຮູບຊື່ໆ. ບັດນ້ອງແຕພາວ່າເປັນໝູ່ຄົນນັ້ນນະ. ໂອ້ ເປັນໝູ່ຊື່ໆໃດ໋. ແລະເຂົາກໍມີຜູ້ສາວຢູ່ແລ້ວ ເຂົາຊິເອົາກັນແລ້ວ ເຂົາຊິແຕ່ງກັນແລ້ວ. ໂອ້ ຕາມທີ່ອັນນີ້ບ່າວລາວໄດ້ໄປສຳພາດນ້ອງເພິ່ນ. ຫັ້ນນະ ນ້ອງແຕເນາະ ຄືທາງພໍ່ນ້ອງແຝດນີ້ມາໄປສຳພາດທາງນ້ອງໄລແລ້ວ. ແມ່ນ. ທາງບ່າວລາວກໍໄປສຳພາດນ້ອງແຕແລ້ວ ກໍເລີຍມາເວົ້າສູ່ກັນຟັງແບບນີ້ຫັ້ນນະ. ມັນກັບກັນ. ກັບກັນ ວ່າເປັນໝູ່. ໝໍນັ້ນກໍມີຜູ້ສາວຢູ່ແລ້ວ ແລະກໍມື້ນັ້ນກໍຫຼາຍຄົນ ຜູ້ສາວເຂົາກໍໄປນຳວ່າຊັ້ນ. ຊິແຕ່ງກັນຢູ່ແລ້ວວ່າຊັ້ນ ສອງຄົນນັ້ນນະ. ໂອ້ ມັນເປັນແນວນັ້ນກໍລະນີນີ້ຫັ້ນນະ. ມັນຈັກແມ່ນແນວໃດກັນແທ້ເນາະ. ຈັກວ່າເປັນແນວໃດກັນແທ້. ແຕ່ວ່ານ້ອງແຕນີ້ ປົກກະຕິລາວມັກກິນເຫຼົ້າກິນເບຍບໍ່ພໍ່? ມັນກໍມີບາງຄາວນະ ສັງສັນເວລາມີງານເນາະ. ແມ່ນ. ໂອ້. ແຕ່ວ່າລາວວ່ານ້ອງແຕນີ້ຊິມັກກິນເຫຼົ້າກິນເບຍຫັ້ນນະ. ລາວຂໍໃຫ້ນ້ອງແຕນີ້ເລີກປ່ຽນ ແຕ່ວ່ານ້ອງເພິ່ນບໍ່ຍອມວ່າຊັ້ນນະ. ຖ້າເລີກເຫຼົ້າເລີກເບຍນີ້ ຢ່າກັນດີກວ່າ ລາວວ່າແນວນີ້ນະ ທຳນອງນີ້. ນ້ອງແຕເວົ້າແບບນີ້ເນາະ. ແມ່ນ. ຈາກບ່າວໄລເພິ່ນເລົ່າສູ່ຟັງມື້ວານ. ເຮົາກໍບໍ່ ຄວາມຈິງຈັກຊິເປັນແນວໃດແຫຼະເນາະ ຕ່າງຄົນຕ່າງເວົ້ານີ້ໄປຄົນລະແນວເດ້. ແມ່ນໆ. ຄົນລະຢ່າງ ໄປຄົນລະຢ່າງແລ້ວ. ແລະທາງຜູ້ຫຼັກຜູ້ໃຫຍ່ຄືພໍ່ນີ້ ກັບພໍ່ແມ່ຂອງນ້ອງໄລນີ້ບໍ່ໄດ້ມາຄຸຍກັນບໍ່? ບໍ່ໄດ້ເວົ້າກັນບໍ່? ເລື່ອງຂອງລູກເຕົ້ານີ້ ເພິ່ນກໍບໍ່ໄດ້ເວົ້າເດ້ລະ. ຍັງບໍ່ໄດ້ຄຸຍ. ບໍ່ໄດ້ຄຸຍ ກັບອີກອັນໜຶ່ງກໍບໍ່ທັນໄດ້ຂໍໄດ້ຫຍັງ. ແມ່ນ. ເອົາກັນນະ. ໂອ້. ເລີ່ມຕົ້ນເອົາກັນໃໝ່ໆ ກໍໄດ້ໄປແລ້ວ ໄປກວຍທາງພໍ່ເພິ່ນ. ໄປກວຍແລ້ວ. ໄປແລ້ວ ເພິ່ນລະເວົ້າວ່າ ຂໍກ່ອນວ່າ ເງິນກໍ ຍັງບໍ່ມີ. ເງິນ ຂໍເລື່ອນ ຂໍອັນຫຍັງອອກໄປກ່ອນ. ໂອ້. ຫຼັກໆມາເງິນຫັ້ນມີຢູ່ ເພິ່ນເວົ້າຊິໄປເອົາລູກອອກແຕ່ຄຸກ. ໂອ້. ຂໍເລື່ອນໄປເດືອນ 12 ກໍເລື່ອນໃຫ້. ໄປຮອດເດືອນ 12 ກໍວ່າຂໍອີກ ບໍ່ທັນມີ. ແລ້ວກໍມາຄິດໃຊ່ວ່າ ຈັ່ງໃດກໍເຂົາຢູ່ນຳກັນແລ້ວ ເຂົາຖືກຕ້ອງກັນແລ້ວກໍຢ່າວ່າ. ໂອ້. ເລື່ອງລະ ມາຂໍກໍບໍ່ແມ່ນຊິມາຂໍຫຼາຍ ເງິນຄ່າດອງບໍ່ໃຫ້ປົງ ໃຫ້ມາແບບວ່າມີໝູກັບເງິນຄັນຂໍ ໃຫ້ເຖົ້າແກ່ສອງຝ່າຍຮັບຮູ້ກັນ ແລ້ວກໍ ຮັບຮູ້ນຳເນາະ. ແມ່ນ ແລ້ວກໍຢ່າດອກວ່າ ມີຜູ້ເປັນພະຍານນຳກັນເນາະ. ແມ່ນ. ໂອ້ ຍັງບໍ່ທັນໄດ້ຂໍ. ຍັງ. ຍັງໄດ້ຢູ່ນຳກັນແບບວ່າດ້ວຍຄວາມຮັກຄວາມແພງກັນຊື່ໆເດ້. ໂອ້. 4 ປີ 4 ປີປາຍ ເຂົາຢູ່ນຳກັນ. 4 ປີປາຍແຫຼະ. ບາດນີ້ຕາມທີ່ສຳພາດນ້ອງແຕນີ້ ນ້ອງແຕວ່າບໍ່ເມືອ ຖ້າເກີດວ່າທາງນັ້ນບໍ່ມາຂໍ. ໂອ້ ແນວໃດ ບາດຕາມທີ່ໄດ້ຍິນມາ ທາງນັ້ນວ່າຢາກໃຫ້ທາງນີ້ເອົາໝູກັບຂັນຫ້າໄປອ່ອນໄປຍ້ອມ ເພາະວ່າທາງນີ້ຜິດ ເພາະວ່າ ໂອ້ ບໍ່ແມ່ນດອກພໍ່ແພດວ່າເນາະ. ຊິໃຫ້ທາງນີ້ເອົາໄປຍ້ອມ. ແມ່ນ ເປັນແນວນັ້ນ ຕາມທີ່ໄດ້ຍິນມາຫັ້ນນະ. ມັນກໍຍອມກໍຍອມ ຊິບໍ່ຍອມບໍ່ເປັນ. ຍອມບໍ່ເປັນ ເພາະວ່າ ຄັນວ່າໄດ້ມາຮ້ອງມາຂໍແຫຼະ. ອັນເດ ສົມມຸດວ່ານ້ອງແຕໄດ້ລົງເຮືອນໄປແບບຈາກຜົວ. ແມ່ນ. ແມ່ນທາງນ້ອງແຕຜິດ. ແມ່ນ ແມ່ນ ອັນໃນກໍລະນີແບບນີ້ ເຮົາຄິດວ່າແນວນີ້ເດີ. ເພາະວ່າສອງຄົນນີ້ວ່າຊັ້ນຊະ ເຂົາຢູ່ນຳກັນແບບວ່າດ້ວຍຄວາມຮັກຄວາມແພງກັນເນາະ. ໂດຍ. ທັງພໍ່ແມ່ນີ້ກໍຮັບຮູ້ຢູ່ ແຕ່ວ່າເຖົ້າແກ່ໂຄດວົງນີ້ຄືຊິບໍ່ຮັບຮູ້ນຳຫັ້ນນະ. ແມ່ນ. ໂຕນີ້ບໍ່ຮັບຮູ້ເດ້. ແມ່ນ. ເຖົ້າແກ່ໂຄດວົງບໍ່ຮັບຮູ້ເດ້. ມີແຕ່ພໍ່ແມ່ເທົ່ານັ້ນທີ່ຮັບຮູ້. ແມ່ນ. ເພາະມີເລື່ອງແບບນີ້ ຊິໄປເຖິງອັນແກ່ໂຄດວົງບໍ່ໄດ້ໃດ໋. ບໍ່ໄດ້ແລ້ວ ເພາະວ່າມັນຍັງບໍ່ໄດ້ເຖິງຈຸດນັ້ນ. ແມ່ນ ຈັ່ງນັ້ນເພິ່ນຊິວ່າ ອ້າວ ຊຸມເຈົ້າໄປເອົາກັນຕອນໃດ ໄປຢູ່ນຳກັນຕອນໃດ ເຂົາເວົ້າໄປກໍແມ່ນຄວາມເຂົາເດ້. ແມ່ນ ຂອງເຂົາ. ແມ່ນບໍ່? ແມ່ນ. ມັນເປັນແນວນັ້ນພີ່ນ້ອງເອີຍ. ບາດນີ້ທາງນັ້ນບັດ ຄືຄວາມໝາຍອັນປູ່ຍ່າຫັ້ນນະ ຢາກໃຫ້ທາງລູກໃພ້ນີ້ ເອົາໝູກັບຂັນຫ້ານີ້ໄປອ່ອນໄປຍ້ອມວ່າເຈົ້າຂອງນີ້ຜິດ ໜີຕາມຜູ້ບ່າວຜູ້ຊາຍແບບນີ້ຫັ້ນນະ. ແລ້ວມັນບໍ່ແມ່ນເນາະ. ບໍ່ແມ່ນ. ມັນບໍ່ຖືກຕ້ອງ. ບໍ່ຖືກເດ້ ພໍ່ແມ່ວ່າ. ບໍ່ຖືກພີ່ນ້ອງເອີຍ ຖ້າວ່າຕາມຫຼັກຫັ້ນນະ. ບໍ່ຖືກ ເພິ່ນເວົ້າກໍບໍ່ຖືກ ກັນກັບເພິ່ນເວົ້າວານນີ້ແຫຼະ ເພິ່ນວ່າ ບໍ່ແມ່ນບໍ່ຢາກໄປຂໍ ເພິ່ນວ່າ ຫາກຈະໄປຂໍນຳໃຜວະ ຄັນຊິໄປຂໍນຳເຈົ້າ. ອ້າວ. ໃຜບໍ່ສຸດກັບເຈົ້າວະ. ອ້າວ. ອັນນັ້ນຜູ້ຂ້າຄິດວ່າບໍ່ສຸດນັ້ນເດ້ ຜູ້ຂ້າເປັນພໍ່. ກໍສຸດນຳພໍ່ລະລູກ ແຕ່ລະຄົນ. ກໍສຸດນຳພໍ່ ບາດນີ້ ແມ່ນ ພໍ່ກໍຫາພີ່ຫານ້ອງເນາະ. ແມ່ນ. ຄົນທີ່ເຮົາເຄົາລົບນັບຖືເຂົາກໍ ຄັນແບບວ່າມາຄິດໃສ່ຕົວຢ່າງ ຄັນວ່າບໍ່ສຸດກັບພໍ່ ຖືກລູກໄປເຮັດຄວາມຜິດມາ ບາດນີ້ ເຂົາກໍຕ້ອງແລ່ນຫາພໍ່. ແມ່ນ. ແມ່ນ. ພໍ່ເປັນຄົນຮັບຜິດຊອບ. ພໍ່ ແມ່ນ. ພໍ່ມັນຢູ່ໃສ ໃຜເປັນພໍ່ມັນ ເພາະວ່າຫັ້ນເນາະ. ແມ່ນ. ເຂົາຕ້ອງຖາມແນວນັ້ນ. ເຂົາຕ້ອງແລ່ນຫາພໍ່ ເພາະວ່າຢາກໄປຂໍຢູ່ວ່າບໍ່ສຸດນະ ໄປຂໍນຳເຈົ້າກໍບໍ່ສຸດດອງເອີຍວ່າ. ຜູ້ຂ້າມາຄິດໄດ້ວ່າບໍ່ສຸດນຳພໍ່. ຄຳບໍ່ສຸດນຳພໍ່ ຈັກຊິສຸດນຳໃຜ. ແທ້ຈິງກໍມາຕ້ອງມາຫາພໍ່ ມາຂໍນຳພໍ່ ຄັນຂໍກໍຄືຜູ້ຂ້ານີ້ຕ້ອງແລ່ນຫາພີ່ຫານ້ອງ. ແມ່ນ. ແນວມັນຢູ່ແລ້ວ. ແມ່ນ ຫາປ້າຫາລຸງ. ບັດວ່າບໍ່ສຸດນຳພໍ່ ບໍ່ຈັກໄດ້ໄປຂໍ. ເອົາແລ້ວ. ເພິ່ນເວົ້າແນວນັ້ນເນາະ. ແມ່ນ. ວ່າບໍ່ສຸດນຳເຈົ້າ. ແມ່ນ. ແລ້ວສຸດນຳໃຜ ເຈົ້າບໍ່ໄດ້ຖາມເພິ່ນບໍ່? ເພິ່ນເພາະວ່າສຸດນຳອັນນັ້ນປ້າເພິ່ນວ່າ. ໂອ້. ສຸດນຳປ້າ. ແມ່ນ. ແຕ່ເພິ່ນຄືບໍ່ໄປຂໍນຳປ້າຊັ້ນບັດນີ້? ຈັກນຳເພິ່ນ ອັນນີ້ກໍໄດ້. ສຸດນຳພໍ່ແມ່ແຫຼະເນາະ. ແມ່ນ. ຫຼືວ່າພໍ່ກໍຕ້ອງໄປຫາປ້າລຸງ ຫຼືວ່າຜູ້ຫຼັກຜູ້ໃຫຍ່ທີ່ພີ່ນ້ອງເຮົານັບຖືຫັ້ນແຫຼະເນາະ. ແມ່ນ. ເຖົ້າແກ່ເພິ່ນມາ ອັນນີ້ເປັນພະຍານໃນການຂໍການໄຫວ້ ວ່າຊັ້ນຊະ. ຖ້າບໍ່ມີພໍ່ກໍໃຜຊິແລ່ນໄປຫາ? ແມ່ນ. ຍັງຖືກມັນກໍຕ້ອງມາຫາພໍ່ແລ້ວກ່ອນ. ແມ່ນໆໆ ຫາພໍ່. ອັນນີ້ຄືຊິເວົ້າແນວນີ້ເດີ ອ້າຍຈ້ອຍເດີ ເປັນກໍລະນີ ມັນເປັນບົດຮຽນເລີຍເດີ ແລະ ບົດຮຽນທີສອງກຳລັງຊິເກີດຂຶ້ນເດີ. ອັນນີ້ຂ້ອຍເຕືອນເຈົ້າເດີ ເຈົ້າຮູ້ຕິ ບົດຮຽນທີສອງກຳລັງຊິເກີດຂຶ້ນ ແຕ່ຂ້ອຍບໍ່ເວົ້າ ໃຫ້ເຈົ້າຄິດເອົາ. ອັນກໍລະນີນີ້ນ້ອງແຕນີ້ ຄືບົດຮຽນແລກແລ້ວ. ແລະ ບົດຮຽນທີສອງ ບາດນີ້ເຈົ້າກໍຮູ້ຢູ່ມັນເປັນແນວໃດ ແຕ່ຂ້ອຍບໍ່ເວົ້າ ໃຫ້ເຈົ້າຄິດເອົາ. ໃຫ້ຄິດເອງເນາະ. ຄືຕອນນີ້ນ້ອງຕຸກຢູ່ໃສ? ຂ້ອຍເວົ້າແຄ່ນ້ອງຕຸກຢູ່ໃສຕອນນີ້ ນັ້ນແຫຼະຄືບົດຮຽນທີສອງເດີ. ໃຫ້ເຈົ້າຄິດແຄ່ນັ້ນແລ້ວ ອ້າຍຈ້ອຍ. ນີ້ຄືນ້ອງແຕມັນເປັນແລ້ວເດ້ ມັນເກີດຂຶ້ນມານີ້ແຫຼະ. ແມ່ນ. ຊິເຮັດແນວໃດບາດນີ້ຫັ້ນນາ? ມັນຍາກເດ້ບາດນີ້ ຍາກຫຍັງ ມັນຊິຍາກຮອດເຖົ້າຮອດແກ່ຮອດໂຄນຮອດວົງເພິ່ນເດ້ບາດນີ້. ຄືນີ້ເດ້ນີ້ ຄືອ້າຍມືດນີ້ແບບນີ້ ເຂົາກໍຫາວ່າທາງເມຍລາວນະວ່າໄປຍຸແຍງໃຫ້ທາງນີ້ນີ້ ປາເຂົາທາງນັ້ນຫັ້ນເດ້ ເຂົາກໍວ່າແນວນັ້ນບາດນີ້. ແມ່ນ ເຂົາວ່າແນວນັ້ນ. ເຂົາວ່າເປັນແນວນັ້ນ ລາວເພາະວ່າລາວບໍ່ໄດ້ໄປເວົ້າແນວນັ້ນ. ກໍແມ່ນ ລາວກໍເວົ້າມື້ນັ້ນ ມື້ນ້ອງແຕມາ ນ້ອງແຕລົດໂທຫາອັນປູ່ມັນກັບຍ່າຫັ້ນແຫຼ້ວ ລາວລົດຖາມໃຫ້ເຄຍກັນ ໃຫ້ມັນ ຈົບໆກັນແລ້ວວ່າ. ອັນເດ ໃຫ້ໄປເຄຍ ທາງພຸ້ນ ທາງພຸ້ນເພິ່ນເວົ້າວ່າ ຄວາມໝາຍວ່າເຄຍນີ້ ຄວາມໝາຍບອກວ່າເຄຍໃຫ້ແບບ ໃຫ້ຈົບກັນ ແລ້ວໃຫ້ຢ່າກັນ. ທາງນີ້ລາວເພິ່ນບອກວ່າໃຫ້ເຄຍຈົບໆກັນ ແລ້ວໃຫ້ເຂົ້າຖືກຕ້ອງກັນອີກ ລາວເວົ້າ. ອໍ ບໍ່ຢາກໃຫ້ປາກັນ ລາວວ່າ. ຜົວມຶງກໍດີ ລາວວ່າ. ຄືເຄຍໃຫ້ມັນເຂົ້າໃຈກັນ. ເອີ ຄືບັກໄລຫັ້ນກໍດີ ບໍ່ແມ່ນຊິວ່າເຄຍໃຫ້ມັນຈົບແລ້ວແຍກກັນ. ບໍ່ແມ່ນແນວນັ້ນ. ໃຫ້ມາປຶກສາ ມາພູດຄຸຍກັນເນາະ. ເອີ ທາງນັ້ນບັດເຂົ້າໃຈໄປອີກແບບໜຶ່ງ. ແລ້ວກໍເວົ້າຢູ່ ຄືຜົວມຶງມັນກໍດີ ລາວວ່າ ເບິ່ງນ້ອງເບິ່ງນຸ່ງ ລາວວ່າ ຈົນໃຫຍ່. ບໍ່ຢາກໃຫ້ແຍກກັນ ລາວເວົ້າ. ແມ່ນ ອັນນີ້ຄືຂໍ້ດີຂອງເຂົາເນາະ. ແມ່ນ. ນີ້ແຫຼະຄືຂໍ້ດີຂອງຄົນເຮົາ ພີ່ນ້ອງເອີຍ. ບັດອີກ ບັດນີ້ກໍມາເຫັນອັນນັ້ນ ນ້ອງແຕ້ຫັ້ນຂີ່ລົດຈັກລາວ. ບັດນີ້ເພິ່ນວ່າ ນ້ອງແຕ້ນີ້ເຊື່ອທາງນີ້ ໄດ້ຈະຟັງຄວາມແທ້ວ່າ ຟັງຄວາມຕາມືດກັບນາຍດວງອັນນັ້ນ. ເປັນຍາດຕິພີ່ນ້ອງອີ່ຫຼີບໍ່ວ່າ ທາງຈິງກໍບໍ່ແມ່ນ ບໍ່ແມ່ນຍາດຕິພີ່ນ້ອງ ນັບຖືເພິ່ນ. ແມ່ນ. ຄືນ້ອງແຕ້ນີ້ກໍ ຖ້າວ່າກິນນຳເພິ່ນ ຢູ່ນຳເພິ່ນ ແຕ່ຍັງນ້ອຍກໍໄດ້. ແມ່ນ ເຮົາເຄີຍແບບອາໄສໄປເພິ່ງກັນເນາະ. ແມ່ນ ຕ່າງຄົນຕ່າງໄດ້ອາໄສກັນ ແລະແບບນັບຖືກັນ. ເປັນຍາດຜູ້ໃຫຍ່ຄົນໜຶ່ງ. ເອີ ນັບຖືເພິ່ນເປັນຜູ້ໃຫຍ່. ບໍ່ມີຫຍັງຜັດຂາດເຂີນ ຜັດແລ່ນຫາເພິ່ນ. ແຕ່ເພິ່ນມີວຽກ ຜັດໄປຊ່ອຍເພິ່ນຫັ້ນນະ. ແມ່ນ ເຮັດຫັ້ນເຮັດນີ້. ແມ່ນໆ ເນາະ. ແມ່ນ. ແນວໃດຊຸມເຈົ້າ ຊິເອົາແນວໃດ ຄິດວ່າ ຊິເອົາແນວໃດ ພໍ່ແພດ ເລື່ອງລາວແບບນີ້. ພໍ່ແພດ ຄືກັນ ໄອ້ພໍ່ແພດນີ້ກໍຄິດວ່າ ໂອ້ ແບບນີ້ເຮົາຕ້ອງໄປຖາມຄວາມຈິງຈາກປູ່ຍ່ານ້ອງແຕ້ລອງເບິ່ງເດີ. ແມ່ນ ບ່າວລາວ ວ່າຊິຄວາມຄິດນີ້ ມຸມມອງຊິໄປແນວໃດຫັ້ນນະ. ທາງນັ້ນຊິວ່າຈັ່ງໃດບໍ່? ເພິ່ນຊິອອກມາເວົ້ານຳແບບນີ້ບໍ່ລະບາດນີ້? ອັນນີ້ ອ້າວ ຄືວານນີ້ ຫຼັງຈາກເພິ່ນຖ່າຍແລ້ວ ກໍໄດ້ນັ່ງລົມກັບປູ່ເພິ່ນ ກັບຍ່າເພິ່ນ ແລ້ວເພິ່ນລະບອກໃຫ້ຫຼົບມາ ເພິ່ນວ່າໃຫ້ຫຼົບ ຄັນບໍ່ຫຼົບບໍ່ທັນຕອນແລງວານນີ້ ກໍໃຫ້ຫຼົບເມືອຕອນ 8 ໂມງເຊົ້າ. ອໍ ຄືນ້ອງແຕ້ ຄັນບໍ່ຫຼົບມາແລ້ວ ເຖິງວ່າບໍ່ມາເລີຍກໍໄດ້. ເພິ່ນເວົ້າແນວນັ້ນ. ມີແຕ່ເວົ້າແນວ ຄືເພິ່ນຍື່ນຄຳຂາດເນາະ. ເອົາໝູກັບຂັນຫ້າມາຍ້ອມ. ອໍ ແລ້ວໄປເລີຍ ເພິ່ນບອກ. ແລ້ວຜູ້ຂ້າກໍງົງຢູ່ ໄປຍ້ອມເລື່ອງໃດວະ ໝູກັບຂັນຫ້າ. ຄັນວ່າໄດ້ຂໍໄດ້ແຕ່ງແລ້ວ ເພິ່ນລືມບໍ່ຈັກ. ເພິ່ນລືມບໍ່ຈັກ ວ່າເພິ່ນຂໍເພິ່ນແຕ່ງໄປແລ້ວບໍ່ຈັກ ແບບນີ້ຫັ້ນນະ ຫຼືວ່າຈັ່ງໃດ. ຢ່າວ່າມັນດົນເນາະ. ເອີ ກໍເລີຍເວົ້າອອກມາວ່າເຕັມປາກເລີຍ. ແມ່ນ ບໍ່ໄດ້ຂໍໄດ້ແຕ່ງ ຄ່າແກ້ວສິນດອງບໍ່ມີ ແລ້ວໃຫ້ໄປອ້ອນໄປຍອມ ເອົາໝູໄປຍອມ. ຍອມແບບໃດນີ້? ຍອມແບບໃດບ່າວລາວ? ຍອມບໍ່ໄດ້ ກໍຄືເວົ້າເລື່ອງຕາມເລື່ອງເດີພີ່ນ້ອງເດີ FC ຖ້າວ່າຟັງຢູ່ເນາະ. ແມ່ນ ເລື່ອງຂອງເລື່ອງນີ້ຄືຄວາມຈິງເລີຍ ກໍລະນີສອງຄົນນີ້ ຄ້າຍໆແບບຜູ້ບ່າວຜູ້ສາວນີ້ນະ. ແມ່ນ ຖ້າເກີດວ່າຄົນໃດຄົນໜຶ່ງນີ້ເບິດຮັກ ຫຼືວ່າມີຄົນໃໝ່ນີ້ ສາມາດທີ່ຈະໄປຈາກກັນໄດ້ເລີຍ ໂດຍທີ່ບໍ່ມີຂໍ້ແມ້ຫຍັງທັງສິ້ນ. ແມ່ນ ຄືຂ້ອຍບໍ່ມັກແລ້ວ ຂ້ອຍມັກຄົນນີ້ ຂ້ອຍໄປຢູ່ກັບຄົນນີ້ ບໍ່ໄດ້ມີຫຍັງຜິດຫັ້ນນະ ມັນເປັນແບບນັ້ນ. ແຕ່ວ່າຝ່າຍເສຍຫາຍກໍຄືຝ່າຍຍິງແຫຼະບັດ. ແມ່ນ ກໍເສຍຫາຍຢູ່. ເສຍຫາຍຄືຝ່າຍຍິງ. ແມ່ນ ເສຍຫາຍຢູ່ທາງຝ່າຍຍິງ. ເສຍຫາຍແຫຼະ ແບບວ່າ ຄືເຮົາໄປຢູ່ໄປກິນນຳເຂົາແບບນີ້ເດ້. ແມ່ນ ເຮົາເສຍຫາຍ ເຮົາເສຍປຽບເຂົາຢູ່ແລ້ວ. ເສຍປຽບ. ແມ່ນ ກໍລະນີແບບນີ້ຫັ້ນນະ ພໍຢູ່ມານຳກັນ ບໍ່ແມ່ນວ່າຢູ່ນຳເດືອນສອງເດືອນ 3 ປີ 4 ປີແນວນີ້ນະ ຄິດເອົາ 3 ປີ 4 ປີໃດ໋. ແມ່ນ 3 ປີ 4 ປີ. ບໍ່ໄດ້ເຮັດຕາມຮີດຕາມຄອງຫັ້ນນະ. ຖືກວ່າສົມມຸດຂຶ້ນມານ້ອງແຕ້ທ້ອງອີ່ຫຍັງນີ້ ນ້ອງໄລ ຫຼືວ່າບ່າວໄລເພິ່ນມີຜູ້ໃໝ່ອີກໄປບັດແລ້ວອີກບາດນີ້ເນາະ. ແລ້ວ ແລ້ວໄດ໋. ແລ້ວ ເຈົ້າເອົາຫຍັງບໍ່ໄດ້ເດ້ ເພາະວ່າບໍ່ໄດ້ຂໍໄດ້ໄຫວ້ໄດ້ແຕ່ງ. ແມ່ນ ມັນບໍ່ມີຂໍ້ຜູກມັດ. ມັນບໍ່ມີຂໍ້ຜູກມັດ. ໃຜຮັບຮູ້ນຳ ເຖົ້າແກ່ນາຍໂຮມ ຫຼືວ່າຍາດຜູ້ໃຫຍ່ບໍ່ໄດ້ຮັບຮູ້ນຳຈັກຄົນນະ. ອ້າວ ກໍຊິປະຕິເສດໄປແນວນັ້ນ. ແບບນີ້ນະ ຜູ້ຊາຍນີ້ມີແຕ່ໄດ້ກັບໄດ້. ມີແຕ່ໄດ້ກັບໄດ້ນະ. ມີແຕ່ໄດ້ກັບໄດ້. ເອີ ເລື່ອງລາວມັນເປັນແນວນີ້ເນາະ. ພໍ່ລູກແພດຫາກະຮູ້ບໍ່? ແມ່ນ. ຫາກະຮູ້ເລື່ອງຈິງເນາະ. ຫາກະຮູ້ເລື່ອງຈິງ. ຍິ່ງກວ່າລະຄອນ. ກໍຄືນ້ອງແຕ້ລາວເວົ້ານີ້ກໍຖືກຢູ່ ຢາກໃຫ້ມາຂໍມາໄຫວ້ໄວ້ກ່ອນເນາະ. ແມ່ນ. ກໍຈັ່ງຊິເມືອນີ້ກໍຖືວ່າອັນນັ້ນຢູ່ເດ້. ຂໍໄວ້ມັນສຳບາຍນະ ຖືກສົມມຸດຄືວ່າບໍ່ໄດ້ຂໍແນວນີ້ ຖືວ່າຜິດກັນມາ ຕີກັນມາກໍເຈັບຊື່ໆ. ເຈັບຊື່ໆແຫຼະ. ຊິເອົາເຖົ້າແກ່ທາງນີ້ໄປ ພໍ່ບ້ານທາງນີ້ໄປ ເຂົາກໍບໍ່ໄປ ເຂົາບໍ່ຮູ້ຈັກນຳເດ້. ແມ່ນ. ເຂົາຍັງບໍ່ຮັບຮູ້ນຳເນາະ. ແມ່ນ. ກໍລະນີແບບນີ້ມັນເປັນແບບຄ້າຍໆແບບ ເດັກນ້ອຍກໍຄົບກັນຊື່ໆນະ. ຜູ້ໃຫຍ່ເຂົາກໍເວົ້າໄປແນວນັ້ນເດ້. ແມ່ນ. ເຂົາຄົບຫາກັນຊື່ໆ ເຂົາບໍ່ຮູ້ຊ້ຳດອກ ມັນໄປຢູ່ໄປກິນນຳກັນເດີ ຈັ່ງຊັ້ນ. ມີໃຜຮັບຮູ້ນຳແຫຼະ ເຮົາບໍ່ໄດ້ມີຫຼັກຖານທີ່ສັງເດ້. ແມ່ນແຫຼະ ບໍ່ມີ ແມ່ນ ຫຼັກຖານຫຼັກຫຍັງ ບໍ່ໄດ້ອັນນັ້ນກັນ ແລ້ວກໍບໍ່ຮູ້ ເຂົາກໍບໍ່ຮັບຮູ້ອີກ. ແມ່ນ ບໍ່ໄດ້ມີບົດບັນທຶກອີ່ຫຍັງຫັ້ນນະ ຈາກເຖົ້າແກ່ແນວໂຮມ ຫຼືວ່ານາຍບ້ານຫັ້ນນະ ພີ່ນ້ອງເອີຍ. ບ້ານເຮົາມັນເປັນແນວນັ້ນ. ຄັນເພິ່ນເວົ້າມາໄດ້ຖືກແມ່ນເບິດ. ແມ່ນຫັ້ນແຫຼະ. ມີແຕ່ຖ້າເບິ່ງນຳກັນນັ້ນແຫຼະ ແມ່ນ ຊິເປັນແນວໃດກໍດີ. ລໍເບິ່ງນຳກັນເນາະ. ຂໍໃຫ້ຈົບລົງດ້ວຍດີ ພີ່ນ້ອງເອີຍ. ແມ່ນ. ເນາະ ຈົບລົງດ້ວຍດີກໍຄືທາງຝ່າຍຊາຍເນາະ ກະຄັນວ່າຍັງຮັກຍັງແພງນ້ອງເພິ່ນຢູ່ເນາະ ແບບວ່າຍັງແບບ ເຂົາຮຽກວ່າແນວໃດ ຍັງຢາກສະແດງເຖິງຄວາມແບບວ່າເປັນລູກຜູ້ຊາຍ ແລ້ວກໍຄວາມຮັບຜິດຊອບຫັ້ນນະ ພີ່ນ້ອງເອີຍ. ກໍຕ້ອງມາອ່ອນມາຍອມ ແລ້ວກໍມາເຮັດຕາມຮີດຕາມຄອງຫັ້ນແຫຼະ ປະມານນັ້ນ. ແມ່ນໆໆ. ແຕ່ຖ້າເກີດສົມມຸດວ່າ ມັນຊິເປັນໄປໄດ້ບໍ່ ອ້າຍຈ້ອຍ ແບບວ່າມັນຊິຈົບກັນໄປເລີຍ ຄົນລະທາງເລີຍແບບນີ້ນະ ທາງນັ້ນກໍບໍ່ຍອມ ທາງນີ້ກໍບໍ່ຍອມນີ້ນະ ຈາກທີ່ວ່າເຂົາຮັກເຂົາແພງກັນ ເຂົາຢູ່ມານຳກັນຕະຫຼອດນະນີ້ ພໍມີເລື່ອງແບບນີ້ແລ້ວ ທາງນັ້ນກໍແບບວ່າຟັງພໍ່ຟັງແມ່ເຂົາແບບນີ້ຫັ້ນນະ ບໍ່ຍອມ ບໍ່ຂໍແນວນີ້ ເລີກກໍເລີກ ປະກໍປະແນວນີ້ ບໍ່ຢາກໄດ້ແລ້ວ. ຄັນວ່າຕ່າງຄົນຕ່າງໄປແນວນີ້ ມັນຊິເປັນໄປໄດ້ບໍ່ເຈົ້າວ່າ ກໍລະນີແບບນີ້? ມັນກໍຈັ່ງວ່າແຫຼະ ມັນກໍບໍ່ຈັກແນວເວົ້າຄືກັນແຫຼະ ເນາະ. ແມ່ນ ມັນກໍອີງຕາມແຕ່ ຖາມເບິ່ງແຕ່ລູກເທົ່ານັ້ນແຫຼະ. ຄັນລູກວ່າແນວໃດກໍແລ້ວແຕ່ລູກ. ຫາກອັນນີ້ຊາຄວາມຄິດຂອງບ່າວລາວເນາະ ວ່າເປັນໄປໄດ້ໃດ໋ຈ້ອຍ ເປັນໄປໄດ້ສູງທີ່ສຸດເລີຍ ຄື ໃນຕອນ ຕັດຂາດກັນ ແຕ່ວ່າເລື່ອງຊັບສິນ ຫຼືວ່າເຂົ້າຂອງອີ່ຫຍັງທີ່ຫາມາໃນການສ້າງມານຳກັນ ໂຕນີ້ກໍຄືບັນຫາທີສອງທີ່ຕາມມາ ວ່າຊິຕົກລົງກັນແບບໃດບາດນີ້. ແມ່ນ. ອັນນີ້ຄືບັນຫາທີສອງ. ແມ່ນ. ຊິຕົກລົງກັນແບບໃດ ຊິແບ່ງປັນກັນແບບໃດຫັ້ນນະ ໂຕນີ້. ກໍຖ້າເບິ່ງນຳກັນເນາະ ມັນຍັງແບບ ຍັງຕັດສິນໃຈບໍ່ໄດ້ພີ່ນ້ອງເອີຍ. ອັນໂຕນີ້ມັນຕ້ອງໃຊ້ແບບວ່າຄວາມຄິດ ຫຼືວ່າ ແມ່ນ ຫຼາຍໆຄົນເນາະ ປຶກສາກັນ. ແມ່ນໆໆ. ເຮົາຊິຕັດສິນໃຈຜູ້ດຽວ ຫຼືວ່າເຈົ້າກັບນ້ອງແຕນີ້ມັນບໍ່ໄດ້ດອກ ຕ້ອງຖາມຫຼາຍໆຄົນ ເຂົາຊິອອກຄວາມຄິດຄວາມເຫັນຊ່ອຍກັນ. ແຕ່ທາງທີ່ດີກະ ກໍຢາກໃຫ້ເຂົາກັບຄືນຫາກັນນັ້ນແຫຼະ. ແມ່ນ ເນາະ. ກັບຄືນ ຢາກໃຫ້ກັບ ໃຫ້ກັບຄືນຫາກັນ. ແມ່ນ ກໍຄືເຈົ້າເປັນພໍ່ນີ້ກໍຢາກໃຫ້ລົມກັບລູກກ່ອນຫັ້ນນະ ເປັນແນວໃດ ເລື່ອງລາວມັນເປັນແນວໃດ ກໍຢາກໃຫ້ຄ່ອຍເວົ້າກັບລູກຫັ້ນແຫຼະເນາະ. ໃຫ້ກັບຄືນຫາກັນກໍ ແລ້ວກໍກັບທາງນັ້ນນຳ ທາງລູກທາງຜູ້ນັ້ນກັບນ້ອງກັບຫຍັງກໍເວົ້າກັນຫັ້ນນະ ຢາກໃຫ້ເດັກນ້ອຍເຂົາກັບມາເປັນແນວນັ້ນແນວນີ້ ຄືນດີຫາກັນ. ສອງຄົນເຂົາເວົ້າກັນ. ແມ່ນ. ສອງຄົນເຂົາເວົ້າກັນ ຫາກັນ. ເຂົາຊິມາເວົ້າກັນບໍ່ລະບາດນີ້ ສອງຄົນມາເວົ້າ ຄືຕອນນີ້ ຕ້ອງຜູ້ໃຫຍ່ແລ້ວ ຕອນນີ້ຂ້ອຍຢາກໃຫ້ທັງປູ່ຍ່າ ຫຼືວ່າພີ່ນ້ອງຜູ້ໃຫຍ່ຂອງເຈົ້ານີ້ ມາໝັ້ນມາໝາຍ ຫຼືວ່າມາສູ່ມາຂໍ. ແມ່ນ. ມັນຖືກຕ້ອງ ເພາະວ່າເຮົາກໍຢູ່ມານຳກັນຫຼາຍປີແລ້ວແນວນີ້ນະ. ຄືທາງນ້ອງແຕນີ້ຕ້ອງໄດ້ເວົ້າກັບນ້ອງໄລແບບນັ້ນຫັ້ນນະ. ນ້ອງໄລລະຊິວ່າແນວໃດບາດນີ້ຫັ້ນນະ. ຖ້າວ່າ ໂອ້ຍ ບໍ່ມີເດ້ ຂ້ອຍບໍ່ມີເງິນມີຄຳຊິມາສູ່ຂໍໄດ້ ມາໝັ້ນມາໝາຍ ບໍ່ແມ່ນແລ້ວແບບ ສະແດງວ່າທາງນັ້ນບໍ່ຢາກແຕ່ງຢາກຂໍ. ແມ່ນ. ເພາະວ່າໄດ້ອະນຸໂລມໄປຫຼາຍປີແລ້ວ. ຫຼາຍ 4 ປີປາຍແລ້ວ. 4 ປີປາຍແລ້ວ ເພິ່ນກໍຍັງບໍ່ ອັນນີ້ຫັ້ນນະ ບໍ່ຂໍ. ຍ້ອນຄວາມງ່າຍ ຄັນແມ່ນຄືຖືກຜູ້ອື່ນນັ້ນ ບໍ່ຮອດຈັກປີ. ແມ່ນ. ບໍ່ຮອດແລ້ວ. ບໍ່ຮອດໄດ໋ພວກນີ້ ເຈີຜູ້ທີ່ວ່າເຂົາແບບແນວໃດ ຄ້ຽວແດ່ຫັ້ນນະ. ແມ່ນ. ເຂົາໄປເລັ້ງກິນເຈົ້າໂລດໃດ໋. ແມ່ນ. ມີຫຍັງໂລດໃດ໋ ເຂົາຕາມຫາໂລດໃດ໋ ບໍ່ແມ່ນເຂົາຊິໄປ ໂອ້ ເລື່ອນແຫຼະເລື່ອນ ເລື່ອນແຫຼະເລື່ອນຢູ່ຫັ້ນ ບໍ່ໄດ້ເດ້ພວກນີ້. ໂຄດວົງ ຂຶ້ນກັບໂຄດວົງຄືກັນ ແຕ່ໂຄດວົງເກັ່ງນີ້ ໂອ້ ຄືຈົບເລັວຫັ້ນນະເລື່ອງນີ້. ຊິບໍ່ໄດ້ເອົາຂຶ້ນໃບສຳມະໂນນຳພໍ່ນ້ອງແຕ ກໍຊິບໍ່ໄດ້ເອົາຂຶ້ນ ເຮັດຫວ່າງໜຶ່ງນີ້ ທາງຜົວເພິ່ນ ເພິ່ນວ່າ ບໍ່ຈົດຂຶ້ນກໍໄດ້ພໍ່ເອີຍ ທາງເຈົ້າ ແລ້ວຂ້ອຍຊິເອົາ ຂ້ອຍຊິເຮັດແຕ່ຜູ້ຂ້ອຍ ຂຶ້ນແຕ່ສ່ວນໂຕຜູ້ຂ້ອຍ. ເຮັດສຳມະໂນຄົວກໍໄດ້. ກໍບໍ່ໄດ້ເຮັດເລີຍ. ແນວນີ້ກໍມີເນາະ. ເອົາ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ແມ່ນ ຖ້າເບິ່ງຖ້າຊົມນຳກັນ ມີຫຍັງຊິຖາມເພີ່ມເຕີມບໍ່? ບ່າວລາວນີ້ຊິໄດ້ຈົບຄລິບກ່ອນແລ້ວໄດ໋ນີ້ ມັນຍາວແລ້ວ. ພໍ່ນ້ອງແພດຄືກັນລະ ຄືກັນເນາະ ເນາະ ຈະໄດ້ຈົບຄລິບລົງໄປພີ່ນ້ອງເອີຍເນາະ ຈັ່ງໃດກໍສູ້ ໆ. ຟັງເລື່ອງລາວກະຄິດຍາກແດ່ໜ້ອຍໜຶ່ງ. ແມ່ນ ສູ້ໆ ເປັນກຳລັງໃຈ ໃຫ້ ເປັນຈັ່ງໃດຕໍ່ກໍຕິດຕາມນຳກັນຕໍ່ໄປພີ່ນ້ອງເອີຍເນາະ. ແມ່ນ ມື້ຄືນເຈົ້ານອນຢູ່ພີ້ບໍ່? ແມ່ນ. ໄປໄດ້ນອນຫຼັບຝັນດີຢູ່ບໍ່? ກະຫຼັບຢູ່. ຝົນບໍ່ໄດ້ຮົ່ວຕິນອນຢູ່ນີ້? ຮົ່ວແຕ່ໃນຫຼົບອັນນັ້ນແຫຼະ. ນອນຢູ່ເຮືອນເຈົ້າຂອງເນາະ ມັນກະຢູ່ໃສມັນກະອັນນ່າ ອົບອຸ່ນຄືເກົ່າແຫຼະພີ່ນ້ອງເອີຍ ເຮືອນເຈົ້າຂອງ. ສ່ຳວ່າມານອນຢູ່ນີ້ຫຼາຍຄືນແລ້ວຕິ? ຫຼາຍຄືນ. ໂອເຄພີ່ນ້ອງ ຕາມນັ້ນແຫຼະ ເອົາ ຊິໄດ້ຈົບຄລິບແລ້ວອີ່ຫຼີ. ໂດຍ ໂດຍ ໂດຍ. ສະບາຍດີ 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 ສະບາຍດີ. ຖ້າເບິ່ງ EP 2 ພີ່ນ້ອງເອີຍເນາະ.